ສະໜັບສະໜູນໂດຍສະບູເບເລມອນ ແລະ ນ້ຳເຜິ້ງຮັງໄໝທອງ. ຕ້ອງການເຮືອນໜັງໜາໃຫ້ສິວ ແລະ ຜິວຂາວໃສດັ່ງດອກໄມ້ງາ ຮີບລະຫາຊື້ມາໃຊ້. ສົນໃຈສັ່ງຊື້ ແລະ ເປັນຕົວແທນຈຳໜ່າຍ ໂທ 020 9558 8850 ແລະ ຂໍ້ມູນຕິດຕໍ່ອື່ນໆຕາມໜ້າຈໍ. ຈາກເຫດການຄາດຕະກຳພະສົງສຸດໂຫດເມື່ອວັນທີ 12 ພະຈິກ 2015 ທີ່ວັດໃຫຍ່ໄຊຍະພູມ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ ເຊິ່ງຜູ້ເສຍຊີວິດກໍຄືພະອາຈານໂບ ແລະ ບັກໂຈເຈີບາບຄົນດັ່ງກ່າວກໍໄດ້ຫາຍໂຕໄປປານນິນຈາ. ແຕ່ມາເຖິງຕອນນີ້ ທາງເຈົ້າໜ້າທີ່ຝ່າຍສືບສວນສອບສວນໄດ້ອອກມາແຈ້ງໃຫ້ຮູ້ວ່າ ໄດ້ຈັບໂຕຜູ້ຕ້ອງສົງໄສຄະດີຄາດຕະກຳພະອາຈານໂບໄດ້ແລ້ວ. ຈາກການລາຍງານຂອງນັກຂ່າວ ປກສ ແຂວງສະຫວັນນະເຂດ ໄດ້ໃຫ້ຮູ້ວ່າ ໃນວັນທີ 15 ພະຈິກ 2015 ທີ່ຜ່ານມາ ສາມາດຈັບກຸມຜູ້ຕ້ອງຫາຄົນໜຶ່ງທີ່ເປັນຄົນສະໜິດຂອງພະອາຈານໂບ ຈັບໄດ້ທີ່ນະຄອນຫຼວງວຽງຈັນ ແລະ ກຳລັງນຳໄປສອບສວນຕໍ່ໄປ. ໂດຍເບື້ອງຕົ້ນໄດ້ພົບຫຼັກຖານສຳຄັນທີ່ກ່ຽວຂ້ອງກັບຄະດີ ປະກອບມີເງິນ ແລະ ບັດແຜ່ປັດໄຈໃນງານບຸນຂອງວັດ. ຜູ້ຕ້ອງຫາຄົນນີ້ຊື່ວ່າທ້າວແລັກ ຕາມການເວົ້າເລົ່າແມ່ນຜູ້ກ່ຽວເປັນຄົນສະໜິດ ແລະ ເປັນຄົນທີ່ພະອາຈານໄດ້ໃຫ້ຄວາມໄວ້ວາງໃຈພໍສົມຄວນ. ເຮີ້ຍ ຢ່າເວົ້າຫຼາຍ ເອົາມັນໄປຕັດຫຳໂລດນະ. ມີຄຳຫຍາບ ແລະ ຮຸນແຮງ ຜູ້ຂ້າກໍຂໍຕີລາກາສາມຕະຫຼົບ ນົບສາມບາດ ກາບຂໍອະໄພໄວ້ ນະ ບ່ອນນີ້. ຄົນທີ່ເບິ່ງຄລິບນີ້ຈົນຈົບ ຫວັງວ່າທ່ານຊິໃຊ້ປຸ່ມໄລປຸ່ມແຊໃຫ້ເປັນປະໂຫຍດ. ພົບກັບຜູ້ໄທນິວສ໌ໄດ້ໃໝ່ຕອນຕໍ່ໄປ. ຂໍຂອບໃຈ. ທ່ານສາມາດຕິດຕາມຄລິບໃໝ່ຂອງເຮົາໄດ້ທາງຢູທູບແຊນແນວ ແລະ ເຟສບຸກແຟນເພຈຂອງຢູນາສະຕູດິໂອ.